ພິທີມອບຮັບໃບຍ້ອງຍໍຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ໃຫ້ແກ່ພະນັກງານໄອຍະການປະຊາຊົນທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນໜ້າທີ່ວຽກງານໄອຍະການປະຊາຊົນປະຈຳປີ 2025. ພິທີຈັດຂຶ້ນໃນວັນທີ 12 ມັງກອນ 2026 ໂດຍການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ບັນດາຄະນະນຳອົງການໄອຍະການປະຊາຊົນທົ່ວປະເທດ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ບຸນມາ ດວງມາລາສິນ ຮັກສາການຫົວໜ້າກົມຈັດຕັ້ງພະນັກງານ ໄດ້ຂຶ້ນຜ່ານຂໍ້ຕົກລົງການມອບໃບຍ້ອງຍໍໃຫ້ກົມກອງ ແລະ ບຸກຄົນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ ສາມມີ ສີ່ຮັບປະກັນ ປະຈຳປີ 2025 ຂອງອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານໃນຂອບເຂດທົ່ວປະເທດ, ໂດຍເປັນກຽດມອບຂອງທ່ານ ໄຊຊະນະ ໂຄດພູທອນ, ໂດຍມີກົມກອງທັງໝົດ 81 ກົມກອງ, ຍ້ອງຍໍ 64 ກົມກອງ ແລະ ຊົມເຊີຍ 17 ກົມກອງ, ມີພະນັກງານທັງໝົດ 1,799 ທ່ານ, ຍິງ 634 ຄົນ. ໃນນັ້ນມອບໃບຍ້ອງຍໍບຸກຄົນໃຫ້ແກ່ພະນັກງານລັດຖະກອນ ອົງການໄອຍະການປະຊາຊົນທົ່ວປະເທດ ແລະ ອົງການໄອຍະການທະຫານທັງໝົດມີ 1,599 ທ່ານ, ຍິງ 575 ທ່ານ, ໃບຊົມເຊີຍ 174 ທ່ານ, ຍິງ 64 ທ່ານ. ພິທີດັ່ງກ່າວໄດ້ຈັດຂຶ້ນຢ່າງສົມກຽດ. ໂອກາດນີ້ ທ່ານ ໄຊຊະນະ ໂຄດພູທອນ ຍັງໄດ້ໂອ້ລົມຕໍ່ສະມາຊິກພັກພະນັກງານລັດຖະກອນ, ໂດຍໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນງານ, ຜົນສຳເລັດຕ່າງໆຂອງກົມກອງ ແລະ ບຸກຄົນທີ່ຍາດມາໄດ້ໃນປີ 2025 ພ້ອມທັງໃຫ້ທິດຊີ້ນຳໃຫ້ສືບຕໍ່ປັບປຸງແບບແຜນວິທີເຮັດວຽກ, ເຮັດວຽກເປັນໝູ່ຄະນະ, ແບ່ງຄວາມຮັບຜິດຊອບໃຫ້ຈະແຈ້ງ, ເຮັດວຽກຕ້ອງຢູ່ພາຍໃຕ້ຄະນະພັກ, ຄະນະຊີ້ນຳນຳພາ, ແຕ່ຄຽງຄູ່ກັນນັ້ນ ຕ້ອງມີຄວາມຮັບຜິດຊອບ, ມີສະຕິໃນການປະຕິບັດໜ້າທີ່ວຽກງານ ໃຫ້ຕິດພັນກັບສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມກັນນັ້ນ ຕ້ອງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນທີ່ພັກລັດ ກໍຄືການຈັດຕັ້ງໄດ້ມອບໝາຍໃຫ້ມີຜົນສຳເລັດ.